ພິທີປະກາດຮັບຮອງຜະລິດຕະພັນປາແດກຕົ້ມສຸກສຳເລັດຮູບກາສາມດາວ ເປັນຫົວໜ່ວຍສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນ ຂອງເມືອງປາກຊັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 30 ມິຖຸນາທີ່ຜ່ານມານີ້ ຢູ່ທີ່ໂຮງງານປາແດກຕົ້ມສຸກສຳເລັດຮູບກາສາມດາວ ບ້ານຫ້ວຍສຽດ ເມືອງປາກຊັນ ແຂວງບໍລິຄຳໄຊ. ເປັນກຽດເຂົ້າຮ່ວມພິທີຂອງທ່ານ ສຸລິຈັນ ທ່ຽງຈັນໄຊ ຮັກສາການຮອງເຈົ້າເມືອງປາກຊັນ, ທ່ານນາງ ມານີທອງ ອວນລາສີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ມີຜູ້ປະກອບການທຸລະກິດຕາງໜ້າພະແນກການເຂົ້າຮ່ວມ. ທ່ານນາງ ວິໄລວັນ ພູນສະລິດ ເຈົ້າຂອງທຸລະກິດໂຮງງານປາແດກຕົ້ມສຸກສຳເລັດຮູບກາສາມດາວ ໄດ້ໃຫ້ຮູ້ວ່າ, ປະຕິບັດຕາມແນວທາງນະໂຍບາຍຂອງພັກລັດ ໄດ້ຊຸກຍູ້ສົ່ງເສີມການຜະລິດທຸລະກິດຕາມກົນໄກຕະຫຼາດ ແລະ ຫັນເປັນອຸດສາຫະກຳທັນສະໄໝ, ຕົນເອງຈຶ່ງເລີ່ມສຶກສາ ພ້ອມຂຽນບົດວິພາກເສດຖະກິດ, ໄດ້ຮັບອະນຸຍາດສ້າງຕັ້ງໂຮງງານໃນປີ 2023, ໄດ້ຮັບທະບຽນວິສາຫະກິດ ແລະ ຢັ້ງຢືນການຂຶ້ນທະບຽນອາຫານປີ 2024 ພ້ອມທັງເລີ່ມຜະລິດໂດຍມີພະນັກງານວິຊາການ ແລະ ເຄື່ອງຈັກທີ່ທັນສະໄໝເຂົ້າໃນບາດກ້າວຂັ້ນຕອນຂະບວນການຜະລິດ. ຜະລິດຄັ້ງທີ 1 ຈຳນວນ 2,000 ລິດ ໄດ້ປະມານ 5,714 ຕຸກ ເທົ່າກັບ 476 ແພັກ, ແພັກລະ 12 ຕຸກ, ບັນຈຸຕຸກຢ່າງໃນປະລິມານ 360 ມິນລີລິດ. ລັກສະນະຂອງຜະລິດຕະພັນປາແດກຕົ້ມສຸກເປັນນ້ຳເຂັ້ມຂຸ້ນ, ເໝາະແກ່ການປຸງອາຫານ. ສຳລັບວັດຖຸດິບທີ່ສະໜອງນຳເຂົ້າຂະບວນການຜະລິດແມ່ນນຳໃຊ້ປາເກັດສົດຈາກທຳມະຊາດ, ໂດຍມີແມ່ຄ້າພາຍໃນແຂວງສະໜອງໃຫ້ປະມານ 800 ກິໂລຕໍ່ວັນ. ການຈຳໜ່າຍແມ່ນສົ່ງຕາມຮ້ານຄ້າ, ຕາມທ້ອງຕະຫຼາດ ແລະ ຮ້ານສະດວກຊື້ພາຍໃນແຂວງ ແລະ ສົ່ງອອກຕ່າງແຂວງຈຳນວນໜຶ່ງ, ປະກອບມີສອງສູດ, ຝາແດງ ແລະ ຝາເຫຼືອງ. ປັດຈຸບັນມີການຜະລິດຢ່າງຕໍ່ເນື່ອງ, ສັງຄົມມີຄວາມຕ້ອງການ, ມີຕະຫຼາດຮອງຮັບຄື ຕະຫຼາດພາຍໃນເມືອງ, ພາຍໃນແຂວງ 25 ສ່ວນຮ້ອຍ, ຕະຫຼາດຕ່າງແຂວງ 75 ສ່ວນຮ້ອຍ. ຜ່ານການເກັບກຳຂໍ້ມູນຂອງອຸດສາຫະກຳ ແລະ ການຄ້າເມືອງປາກຊັນ ໂດຍອີງໃສ່ບົດວິພາກເສດຖະກິດ, ການຜະລິດ ແລະ ການຈຳໜ່າຍ ມີຈຳນວນເພີ່ມຂຶ້ນຢ່າງຕໍ່ເນື່ອງ. ເຈົ້າເມືອງປາກຊັນຈຶ່ງໄດ້ຕົກລົງຮັບຮອງເອົາຫົວໜ່ວຍໂຮງງານປາແດກຕົ້ມສຸກສຳເລັດຮູບກາສາມດາວ ເປັນຜະລິດຕະພັນທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ເປັນຫົວໜ່ວຍທີ 3 ຖັດຈາກກຸ່ມຕ່ຳຫູກທໍໄໝເຮືອນລໍມະນີ, ໂຮງງານທານິນແກະສະຫຼັກ ແລະ ຂວດໂຖດອກໄມ້. ເປັນກຽດມອບໃບຢັ້ງຢືນໂດຍທ່ານ ສຸລິຈັນ ທ່ຽງຈັນໄຊ ຮັກສາການຮອງເຈົ້າເມືອງປາກຊັນ, ມີແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພິຍານ.